ໂອ້ໂຫ ທາງຝັ່ງປາຣີແຊງແຊແມງພັງງາຄວ້າແຊ້ມຢູຟາແຊມປຽນລີກ 2 ປີຕິດຕໍ່ກັນ. ຫຼັງຈາກໃນເກມນີ້ທາງຝັ່ງປາຣີແຊງແຊແມງສາມາດເອົາຊະນະຈຸດໂທດທາງຝັ່ງປືນໃຫຍ່ອາເຊນອລດ້ວຍສະກໍ 4 ປະຕູຕໍ່ 3 ຫຼັງຈາກສະເໝີກັນໃນເວລາປົກກະຕິດ້ວຍສະກໍ 1 ປະຕູຕໍ່ 1. ໂດຍໃນເກມນີ້ເລີ່ມເກມມາໄດ້ພຽງ 6 ນາທີ ທາງຝັ່ງປືນໃຫຍ່ອາເຊນອລກໍໄດ້ເຮ ຈາກທາງຝັ່ງຄາຍຮາເວີດຊັດສຽບຕາຂ່າຍເຂົ້າໄປ. ຫຼັງຈາກນັ້ນທາງຝັ່ງປືນໃຫຍ່ອາເຊນອລກໍຫຼິ້ນເກມຮັບແບບເຕັມໂຕ ແລະ ລໍສວນກັບຢ່າງດຽວ. ສ່ວນທາງຝັ່ງປາຣີແຊງແຊແມງກໍບຸກໜັກໂຫນໜັກໃສ່ທາງຝັ່ງປືນໃຫຍ່ອາເຊນອລ ແລະ ເຈາະໃສ່ທາງຝັ່ງປືນໃຫຍ່ອາເຊນອລມາແບບພາຍຸ. ພໍນາທີ 65 ທາງຝັ່ງປາຣີແຊງແຊແມງກໍໄດ້ຈຸດໂທດ. ຫຼັງຈາກນັ້ນກໍເປັນທາງຝັ່ງເດັມເບເລ ຫົວຫອກຕົວເກັ່ງຂອງທາງຝັ່ງປາຣີແຊງແຊແມງ ສັງຫານບໍ່ພາດ ທຳໃຫ້ສະເໝີກັນທີ່ 1 ປະຕູຕໍ່ 1. ຫຼັງຈາກນັ້ນທັງສອງທີມກໍພະຍາຍາມຈະທຳປະຕູເພີ່ມ ແຕ່ສຸດທ້າຍແລ້ວກໍຈົບລົງດ້ວຍຜົນສະເໝີກັນທີ່ 1 ປະຕູຕໍ່ 1 ຈົນມາດວນຈຸດໂທດ ແລະ ເປັນທາງຝັ່ງປາຣີແຊງແຊແມງທີ່ຍິງແມ່ນກວ່າ ແລະ ສາມາດເອົາຊະນະທາງຝັ່ງປືນໃຫຍ່ອາເຊນອລດ້ວຍສະກໍ 4 ປະຕູຕໍ່ 3 ທຳໃຫ້ພວກເຂົາຄວ້າແຊ້ມຢູຟາແຊມປຽນລີກລະດູການ 2025-2026 ໄປຄອງ ທຳໃຫ້ພວກເຂົາປ້ອງກັນແຊ້ມໄດ້ສຳເລັດ. ໂອ້ໂຫ ສຸດໆຈິງໆ ທາງຝັ່ງປາຣີແຊງແຊແມງພາຍໃຕ້ກຸນຊືຢ່າງລຸຍເອັນຣິເກ ໂອ້ໂຫ ສຸດໆຈິງໆ ສາມາດຄວ້າແຊ້ມຢູຟາແຊມປຽນລີກ 2 ປີຕິດຕໍ່ກັນ.